But you can't have it all. ສະບາຍດີທ່ານຜູ້ຊົມ. ໃນໄລຍະມໍ່ໆມານີ້ເນາະ ສົມແພງໄດ້ເອົາໃຈໃສ່ນຳການອັບເດດຂອງຫຸ່ນຍົນ. ດ້ານໜຶ່ງແມ່ນເພື່ອທັນຍຸກທັນສະໄໝເນາະ, ອີກດ້ານໜຶ່ງ ເພາະວ່າແມ່ຂອງສົມແພງເນາະ ເປັນອຳມະພາດ ຍ່າງບໍ່ໄດ້ ຢືນຂຶ້ນກໍບໍ່ໄດ້ຕອນນີ້. ສະນັ້ນ ສົມແພງກໍເອົາໃຈໃສ່ນຳການອັບເດດ, ຕິດຕາມການອັບເດດຂອງຫຸ່ນຍົນ ເພື່ອໃຫ້ຫຸ່ນຍົນມື້ໜ້າເນາະ ສາມາດໄປຊ່ວຍເຫຼືອແມ່ຂ້ອຍ, ໄປຊ່ວຍເຫຼືອເບິ່ງແຍງດູແລແມ່ຂ້ອຍ, ສາມາດໃຫ້ແມ່ຂ້ອຍຢືນຂຶ້ນໄດ້, ຍ່າງໄດ້. ສະນັ້ນກໍສົມແພງກໍຕິດຕາມຂ່າວວິທະຍາສາດເຕັກໂນໂລຊີ, ຕິດຕາມການອັບເດດຂອງຫຸ່ນຍົນ. ມື້ນີ້ເນາະ ສົມແພງກໍອອກມາທ່ຽວຫຼິ້ນ, ພໍດີເນາະ ຍ່າງມາຮອດ The Box. ອັນນີ້ເອີ້ນວ່າຮ້ານຄ້າ The Box ເປັນບ່ອນທີ່ຊາວໜຸ່ມເຍົາວະຊົນຂອງນະຄອນຫຼວງປັກກິ່ງເນາະ ໃນປັດຈຸບັນນີ້ ເຂົາເຈົ້າມັກມາທ່ຽວຫຼິ້ນ ມາຊັອບປິງເນາະ ມາຊື້ເຄື່ອງ ແລະ ກິນເຂົ້າ ກິນກາເຟ ແລະ ນອກຈາກນັ້ນ ຢູ່ບ່ອນນີ້ເຂົາເຈົ້າຍັງໄດ້ມີການວາງສະແດງສຳລັບຊາວໜຸ່ມເຍົາວະຊົນ ແລະກະດຽວນີ້ເນາະ ກຳລັງມີການວາງສະແດງສິລະປະດິຈິຕອນຢູ່ໃນນີ້. ຕໍ່ໄປເນາະ ກໍຕິດຕາມສົມແພງ ພວກເຮົາໄປເບິ່ງນຳກັນວ່າ ການວາງສະແດງສິລະປະດິຈິຕອນເປັນແນວໃດແທ້. ທ່ານຜູ້ຊົມ, ຈັກໜ່ອຍຢູ່ຫຼັງສົມແພງ ເຂົາເຈົ້າມີໜ້າຈໍໃຫຍ່ເນາະ, ຢູ່ນີ້ເຂົາເຈົ້າຈະວາງສະແດງສິລະປະດິຈິຕອນ ຊິເລີ່ມຕົ້ນແລ້ວ. ມັນເປັນແນວໃດ? ມັນເລົ່າເລື່ອງຫຍັງແດ່? ຈັກໜ່ອຍພວກເຮົາມາເບິ່ງນຳກັນ. ໄດ້ຍິນວ່າເຂົາເຈົ້າແມ່ນເລົ່າເລື່ອງກ່ຽວກັບເທບນິຍາຍຂອງປະເທດຈີນ. ອັນນີ້ເນາະ ແມ່ນໃຫ້ນັກທ່ອງທ່ຽວເນາະ ມາສຳຜັດກັບວິທະຍາສາດເຕັກໂນໂລຊີເນາະ ສຳຜັດກັບເຕັກນິກດິຈິຕອນ. ສົມມຸດວ່າສົມແພງເນາະ ອັນນີ້ເບື້ອງນີ້ເປັນຜູ້ຊາຍ ສົມແພງຢືນຢູ່ນີ້ ແລ້ວໜ້າເນາະ ຕ້ອງເບິ່ງໜ້າຈໍ ຮູບຂອງສົມແພງກໍຖ່າຍໄວ້ຢູ່ນີ້ແຫຼະ ແລະ ພວກເຮົາເບິ່ງເນາະ ຈັກໜ່ອຍ ບ່ອນນີ້ເຂົາເຈົ້າຊິປ່ຽນເປັນຮູບຂອງສົມແພງ ຄືເປັນແນວໃດ? ອໍ 100 ສ່ວນ 100 100 ສ່ວນ 100 ແລ້ວ. ໂອ້ ຄືບໍ່? ສົມແພງກາຍເປັນເທວະດາແລ້ວ. ອັນນີ້ເນາະ ກໍຄືໃຊ້ຮູບຂອງສົມແພງເນາະ ຖ່າຍຮູບສົມແພງແລ້ວ ມັນກໍສາມາດຕາມໜ້າຕາຂອງສົມແພງ ກາຍເປັນຮູບໃນເທບນິຍາຍ ແຕ່ວ່າໜ້າຕາມັນຄືສົມແພງເນາະ. ເຕັກນິກດິຈິຕອນ. ອັນນີ້ເນາະ ແມ່ນກໍກຳເນີດຕາມຮູບພາບຂອງສົມແພງ. ອັນນີ້ກໍຄືກັນ ເປັນແນວໃດ? ອໍ ໜ້າຕາຄືສົມແພງບໍ່? 然后选上一和二，然后确定，传照片，对，保存，然后左滑，下一个，对，这样。 ອໍ. ຮຽບຮ້ອຍ. ວ່າທ່ານຜູ້ຊົມເປັນແນວໃດ? ມື້ນີ້ເນາະ ສົມແພງໄດ້ພາທ່ານມາເບິ່ງການວາງສະແດງສິລະປະດິຈິຕອນ ເພາະວ່າຢູ່ປະເທດຈີນເນາະ ຕອນນີ້ການພັດທະນາທາງດ້ານວິທະຍາສາດເຕັກໂນໂລຊີ ເຕັກນິກ AI ເຕັກນິກດິຈິຕອນ ແລະ ພ້ອມກັນນັ້ນກໍມີເຕັກນິກຫຸ່ນຍົນ ກໍໄດ້ຮັບການພັດທະນາຢ່າງວ່ອງໄວ ແລະ ກໍຕອນນີ້ກໍໄດ້ເລີ່ມມີການນຳໃຊ້ເຂົ້າໃນຊີວິດການເປັນຢູ່ຂອງປະຊາຊົນແລ້ວ. ສະນັ້ນ ເຮັດແນວໃດຈຶ່ງຈະສາມາດໃຫ້ວິທະຍາສາດເຕັກໂນໂລຊີສາມາດມາສ້າງຄວາມສຸກໃຫ້ແກ່ປະຊາຊົນຫຼາຍກວ່າເກົ່າ? ອັນນີ້ເປັນສິ່ງທີ່ໜ້າສົນໃຈ. ໃນລາຍການຕໍ່ໄປເນາະ ສົມແພງຍັງຊິໄປພະຍາຍາມຊອກຫາບ່ອນທີ່ໜ້າສົນໃຈທາງດ້ານວິທະຍາສາດເຕັກໂນໂລຊີໃຫ້ບັນດາທ່ານມາເບິ່ງມາຊົມ. ຫວັງວ່າບັນດາທ່ານຈະສືບຕໍ່ຕິດຕາມລາຍການຂອງສົມແພງ. ສົມແພງກໍຫວັງວ່າຈະສ້າງຜົນປະໂຫຍດໃຫ້ແກ່ມິດລາຍການບັນດາທ່ານບໍ່ຫຼາຍກໍໜ້ອຍ. ຕິດຕາມເດີ. ໂຊກດີ. ບາຍບາຍ.